ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊຽງສະຕູດິໂອອີກແລ້ວ. ມື້ນີ້ເຮົາພາພີ່ພານ້ອງມາເບິ່ງພາບບັນຍາກາດແຄມຂອງຍາມແລງເນາະພີ່ນ້ອງເອີຍ. ເປັນຍາມແລງຂອງນະຄອນຫຼວງວຽງຈັນ ເຫັນຕາເວັນຕົກດິນ. ທີ່ເຮົາຢືນຢູ່ນີ້ກໍເປັນຢູ່ແຄມຕາຝັ່ງຂອງ ເປັນເຂົາເຈົ້າສ້າງກຳແພງຂຶ້ນມາແລ້ວເນາະພີ່ນ້ອງ. ຫຼັງຈາກນ້ຳຂອງຂຶ້ນສູງຫວ່າງຊ່ວງໜ້າຝົນແລ້ວກໍ ທາງນະຄອນຫຼວງເຂົາເຈົ້າກໍສ້າງກຳແພງເປັນກັນເຈື່ອນພີ່ນ້ອງເອີຍ. ທາງໜ້າກໍຈະເປັນໂຮງແຮມແລນມາກພີ່ນ້ອງເອີຍ. ຫຍັບຂຶ້ນໄປອີກກໍຈະເປັນສວນເຈົ້າອະນຸວົງເນາະ. ເຊິ່ງຜູ້ຄົນຍາມແລງກໍມາຊົມວິວ ມາແລ່ນອອກກຳລັງກາຍກັນພີ່ນ້ອງ. ເຊິ່ງບັນຍາກາດກໍບໍ່ໜາວຫຼາຍພີ່ນ້ອງເອີຍ, ອາກາດອົບອຸ່ນພໍດີ. ດຽວຊິແພນກ້ອງໄປໃຫ້ພີ່ນ້ອງເບິ່ງບັນຍາກາດ, ກໍຈະເຫັນພວກໄວລຸ້ນເນາະ ມາຕັ້ງແຄມປິ້ງ ນັ່ງຊົມວິວບັນຍາກາດຕາເວັນຕົກດິນພີ່ນ້ອງເອີຍ. ເຊິ່ງໄລຍະທາງຂອງກຳແພງກໍຍາວເຕີບເລີຍພີ່ນ້ອງເອີຍ, ໄປໄກເຕີບຢູ່. ບໍ່ຮູ້ວ່າເຮົາຊິລອງຍ່າງໄປເບິ່ງເດີ ວ່າມັນຊິໄກສ່ຳໃດຫັ້ນນະ. ເຊິ່ງໄລຍະທາງກໍໄກພໍສົມຄວນພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກັບມາພົບກັບຊ່ອງບ່າວຊຽງສະຕູດິໂອ. ມື້ນີ້ເຮົາພາພີ່ພານ້ອງມາທີ່ແຄມຂອງເນາະ, ຢູ່ແຄມຂອງທີ່ນະຄອນຫຼວງວຽງຈັນ. ເຮົາຊິພາພີ່ພານ້ອງມາເບິ່ງບັນຍາກາດຍາມແລງໆ ເວລາຕາເວັນຊິຕົກດິນ. ທີ່ເຮົາຢືນຢູ່ນີ້ກໍຢູ່ທາງຂ້າງໂຮງແຮມແລນມາກເນາະພີ່ນ້ອງ, ທາງໜ້າເຮົານີ້ເລີຍ. ກໍເປັນກຳແພງທີ່ສ້າງຂຶ້ນໃໝ່ເນາະ, ເປັນກຳແພງກັນເຈື່ອນພີ່ນ້ອງເອີຍ. ເຊິ່ງຄວາມຍາວຂອງກຳແພງນີ້ກະໜ້າຈະໄດ້ກິໂລໜຶ່ງນະພີ່ນ້ອງເອີຍ, ປະມານກິໂລນະ. ບໍ່ຮູ້ວ່າຊິສຸດໄກສ່ຳໃດຫັ້ນນະ. ເຊິ່ງກໍພໍ່ແມ່ປະຊາຊົນເນາະ ມາແລ່ນອອກກຳລັງກາຍ ມານັ່ງແຄມປິ້ງກັນຍາມແລງໆ ພີ່ນ້ອງເອີຍ. ຫຍັບຂຶ້ນໄປທາງເທິງນະ ກໍຈະເປັນສວນເຈົ້າອະນຸວົງ ພີ່ນ້ອງເອີຍ. ຫຼັງຈາກທີ່ນ້ຳກຳລັງຂຶ້ນ, ນ້ຳຂອງຂຶ້ນແຮງຊ່ວງໜ້າຝົນເນາະພີ່ນ້ອງ, ກໍເຮັດໃຫ້ນ້ຳຂອງຂຶ້ນສູງ ແລ້ວກະຈົນໄດ້ສ້າງກຳແພງສູງຂຶ້ນມານະ. ບໍ່ຮູ້ວ່າປີໜ້າເນາະ, ບໍ່ຮູ້ວ່າຊິຂຶ້ນມາໃນລະດັບໃດເນາະ, ແຕ່ວ່າສ້າງນີ້ສ້າງຢູ່ທາງ ທາງໃຕ້ນະພີ່ນ້ອງ ທາງເທິງນີ້ນະ ທາງເທິງນີ້ບໍ່ໄດ້ສ້າງເນາະ ສ້າງແຕ່ຫວ່າງໂຮງແຮມ ສຸດໂຮງແຮມແລນມາກລົງໄປຫາທາງອັນ ຈີໄນໂມ ພີ່ນ້ອງເອີຍ. ທີ່ຈິງກຳແພງນີ້ດິນມັນສູງ ສູງຢູ່ໃດ໋ພີ່ນ້ອງ ແຕ່ວ່າຕ້ອງໄດ້ສ້າງກຳແພງຕັນໄວ້. ມາເບິ່ງອີກຟາກໜຶ່ງ. ນີ້ເປັນກຳແພງສູງຄູໃຫຍ່ຂຶ້ນມາເລີຍພີ່ນ້ອງເອີຍ ລຽບໄປທາງພຸ້ນເລີຍ. ໂຕຕຶກຂາວໆທາງພຸ້ນກໍຈະເປັນໂຮງແຮມດອນຈັນພາເລດ ພີ່ນ້ອງເອີຍ. ກໍຈະມີອັນ ປະຊາຊົນເນາະ ມາອັນແລ່ນອອກກຳລັງກາຍ ເພາະວ່າເປັນທາງຢ່າງດີເລີຍພີ່ນ້ອງເອີຍ ທາງຍາວຢ່າງດີເລີຍ ແຕ່ບໍ່ທັນໄດ້ລາດຢາງ. ຖ້າລາດຢາງແລ້ວກໍໜ້າຈະເປັນເສັ້ນທາງອີກເສັ້ນທາງໜຶ່ງເນາະ ທີ່ຢູ່ແຄມຄອງເລີຍນະພີ່ນ້ອງເອີຍ. ກັບບັນຍາກາດແລງໆ ພີ່ນ້ອງເອີຍ ພະນັກງານກຳລັງເລີກການ. ເນີນສູງເລີຍພີ່ນ້ອງເອີຍ. ນ້ຳຂອງກໍລົດຫຼາຍແລ້ວເນາະ. ຈີນບໍ່ປ່ອຍເຂື່ອນບໍ? ເຂົາເຈົ້າມາຕົບເບັດກັນພີ່ນ້ອງເອີຍ. ກໍຈະມີຄົນມາຖ່າຍຮູບຍາມແລງພີ່ນ້ອງ. ຄລິບນີ້ກະບໍ່ໄດ້ເວົ້າຫຼາຍເນາະພີ່ນ້ອງ ເພາະວ່າມາເອົາບັນຍາກາດພາບໃຫ້ປ້າໆລຸງໆທາງຕ່າງປະເທດເນາະ ຫຼືວ່າຢູ່ໄທ ຫຼືວ່າຢູ່ລາວກໍດີ ໄດ້ເຫັນບັນຍາກາດສະຖານະການເນາະ ຢູ່ແຄມຂອງນະຄອນຫຼວງວຽງຈັນ ມີການປ່ຽນແປງແນວໃດແດ່ຫັ້ນນະ. ເຊິ່ງນ້ຳ ຖ້ານ້ຳ ຕອນນ້ຳມານີ້ນະ ຖ້ວມເລີຍເດ້ພີ່ນ້ອງ ຄູນີ້ຖ້ວມເລີຍເດ້ ເພາະວ່າເຂົາເຈົ້າເຮັດຂຶ້ນມາລະດັບໜຶ່ງ ລະດັບເຄິ່ງໜຶ່ງຈ້ະ ແລ້ວເຂົາເຈົ້າສ້າງຕື່ມຂຶ້ນມາອີກ ຄູຊັ້ນນັ້ນນະຖ້ວມເລີຍພີ່ນ້ອງເອີຍ. ໄປ ເຮົາຍ່າງຂຶ້ນໄປທາງໂຮງແຮມແລນມາກພີ່ນ້ອງ. ຍາມເຢັນໆ ແລງໆ ພາພີ່ນ້ອງມາຮັບຊົມບັນຍາກາດສະບາຍໆ. ເຫັນອ້າຍລາວທີ່ເປັດຢູ່ ລາວເຫັນລາວນັ່ງເຝົ້າແຕ່ດົນແລ້ວ. ອາກາດກໍບໍ່ໜາວປານໃດພີ່ນ້ອງເອີຍ ຢູ່ລາວກະ ຕອນນີ້ກະອຸນຫະພູມປົກກະຕິແລ້ວ ໜ້າຈະວິດລະດູໜາວແລ້ວຕິເບາະ. ກໍຈະເປັນຍາວເລີຍເນາະພີ່ນ້ອງ. ປີໜ້າຄັນນ້ຳມານີ້ກະໜ້າຈະຮັບໄຫວຢູ່ຕິເບາະ ເພາະວ່າສ້າງສູງພໍສົມຄວນ. ໂດຍ ດຽວເຮົາພາຍ່າງກັບຄືນໄປທາງສວນເຈົ້າອະນຸວົງພຸ້ນເລີຍເນາະພີ່ນ້ອງ. ຄລິບນີ້ກະຊິມາຖ່າຍແຕ່ກຳແພງນີ້ເດີພີ່ນ້ອງ ພໍໃຫ້ພີ່ນ້ອງຮັບເບິ່ງຮັບຊົມສະຖານະການບ້ານເຮົາເນາະ ວ່າກຳແພງກໍມີແລ້ວ. ເຮົາມາເບິ່ງກັນວ່ານ້ຳຂອງຂຶ້ນປີໜ້າ ມັນຊິຖ້ວມນະຄອນ ເຖິງຂັ້ນຖ້ວມບໍ່ນະ ເພາະວ່າມີກຳແພງຂຶ້ນມາອີກແລ້ວນະ. ບໍ່ຮູ້ວ່າຊິໄດ້ບໍ່ເດ້ເນາະ ຕົກເບັດຢູ່ແຄມຂອງນີ້ນະ. ເຫັນເຂົາເຈົ້າຢືນເຝົ້າແຕ່ດົນແລ້ວ ອ້າຍນີ້ຍັງບໍ່ທັນໄດ້ໄດ້ຈັກໂຕຢູ່ບໍ່ຈັກ. ມາຕົກເອົາບັນຍາກາດຊື່ໆນະ. ເຮືອພີ່ນ້ອງກັບປະຊາຊົນກຳລັງຈະກັບບ້ານກັບຊ່ອງ. ນ້ຳຂອງກໍ ໂອ້ ບົກແຫ້ງຫຼາຍພີ່ນ້ອງ. ທີ່ຈິງບ່ອນນີ້ກໍ ເຂົາເຈົ້າດູດຊາຍແຫຼະເນາະ ດູດຈົນເລິກພີ່ນ້ອງເອີຍ. ເຂົາເຈົ້າດູດໄປແລ້ວກໍ ເຂົາເຈົ້າໜ້າຈະຍ້າຍບ່ອນແລ້ວຕິເບາະ. ແຕ່ກີ້ບ່ອນນີ້ ໂອ້ ເຂົາເຈົ້າດູດຊາຍ ດູດແທ້ດູດວ່າຢູ່ເດ້ພີ່ນ້ອງເອີຍ. ເບິດສຳປະທານແລ້ວຕິນີ້ ແລ້ວກໍເລີຍເປັນ ສ້າງເປັນກຳແພງຂຶ້ນມາເລີຍພີ່ນ້ອງ. ຄ່ຳມືດກະຜູ້ຄົນກໍເລີ່ມກັບບ້ານກັບຊ່ອງກັນແລ້ວເນາະພີ່ນ້ອງເອີຍ. ໄຟກໍເລີ່ມຮຸ່ງຂຶ້ນມາແລ້ວ. ກໍໜ້າຈະເປັນຈຸດແລນມາກອີກແຫ່ງໜຶ່ງນະ ໃນອະນາຄົດ. ຖ້າທາງດີນີ້ກໍຈະເປັນບ່ອນແຄມປິງແຄມຂອງອີກຈຸດໜຶ່ງນະ ເພາະວ່າທາງສວນເຈົ້າອະນຸວົງກໍແອອັດນະ. ເຂົາເຈົ້າໜ້າຈະຍ້າຍອອກມາເຮັດ ອັນ ຈຸດຂາຍເຄື່ອງອີກຈຸດໜຶ່ງນະ ບ່ອນນີ້ນະ. ເບິ່ງສະພາບບັນຍາກາດເນາະ ນ້ຳຂອງກໍແຫ້ງ. ສຸດທ້າຍນີ້ກໍເຮົາຊິປິດຄລິບແລ້ວເນາະພີ່ນ້ອງເອີຍ. ກ່ອນອື່ນກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຽດຕິດຕາມຊົມຊ່ອງບ່າວຊຽງສະຕູດິໂອຈົນຈົບຄລິບເດີພີ່ນ້ອງເອີຍ ແລ້ວກໍຝາກກົດໄລ້ ກົດຕິດຕາມ ແລ້ວກໍກົດແຊໃຫ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວຊຽງເຮັດຄລິບຕໍ່ໄປເນາະ ແລະ ທ່ານໃດມີອັນຂໍ້ຕິຊົມແນວໃດກໍພິມຄອມເມັນມາໄດ້ເດີພີ່ນ້ອງເອີຍ ເພື່ອເປັນການປັບປຸງ ແລະ ແກ້ໄຂໃຫ້ຂ້ອຍເຮັດຄລິບອັນໃຫ້ດີກວ່ານີ້ ເພື່ອຈະເປັນການຖ່າຍໃຫ້ມີຄຸນນະພາບກວ່ານີ້. ກ່ອນອື່ນກໍຂໍກ່າວຄຳວ່າຂອບໃຈ ແລະ ສະບາຍດີ. ທີ່ຈິງບ່ອນນີ້ກໍເຂົາເຈົ້າດູດຊາຍແຫຼະເນາະ ດູດຈົນເລິກພີ່ນ້ອງເອີຍ. ເຂົາເຈົ້າດູດໄປແລ້ວກໍເຂົາເຈົ້າໜ້າຈະຍ້າຍບ່ອນແລ້ວຕິເບາະ. ແຕ່ກີ້ບ່ອນນີ້ ໂອ້ ເຂົາເຈົ້າດູດຊາຍ ດູດແທ້ດູດວ່າຢູ່ເດ້ພີ່ນ້ອງເອີຍ. ເບິດສຳປະທານແລ້ວຕິນີ້ ແລ້ວກໍເລີຍສ້າງເປັນກຳແພງຂຶ້ນມາເລີຍພີ່ນ້ອງ. ຄ່ຳມືດກະຜູ້ຄົນກໍເລີ່ມກັບບ້ານກັບຊ່ອງກັນແລ້ວເນາະພີ່ນ້ອງເອີຍ. ໄຟກໍເລີ່ມຮຸ່ງຂຶ້ນມາແລ້ວ. ກໍໜ້າຈະເປັນຈຸດແລນມາກອີກແຫ່ງໜຶ່ງນະ ໃນອະນາຄົດ. ຖ້າທາງດີນີ້ກໍຈະເປັນບ່ອນແຄມປິງແຄມຂອງອີກຈຸດໜຶ່ງນະ ເພາະວ່າທາງສວນເຈົ້າອະນຸວົງກໍແອອັດນະ ເຂົາເຈົ້າໜ້າຈະຍ້າຍອອກມາເຮັດອັນຈຸດຂາຍເຄື່ອງອີກຈຸດໜຶ່ງນະ ບ່ອນນີ້ນະ. ເບິ່ງສະພາບບັນຍາກາດເນາະ ນ້ຳຂອງກໍແຫ້ງ. ສຸດທ້າຍນີ້ກໍເຮົາຊິປິດຄລິບແລ້ວເນາະພີ່ນ້ອງເອີຍ. ກ່ອນອື່ນກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຽດຕິດຕາມຊົມຊ່ອງບ່າວຊຽງສະຕູດິໂອຈົນຈົບຄລິບເດີພີ່ນ້ອງເອີຍ ແລ້ວກໍຝາກກົດໄລ້ ກົດຕິດຕາມ ແລ້ວກໍກົດແຊໃຫ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວຊຽງເຮັດຄລິບຕໍ່ໄປເນາະ ແລະ ທ່ານໃດມີອັນຂໍ້ຕິຊົມແນວໃດກໍພິມຄອມເມັນມາໄດ້ເດີພີ່ນ້ອງເອີຍ ເພື່ອເປັນການປັບປຸງ ແລະ ແກ້ໄຂໃຫ້ຂ້ອຍເຮັດຄລິບອັນໃຫ້ດີກວ່ານີ້ ເພື່ອຈະເປັນການຖ່າຍໃຫ້ມີຄຸນນະພາບກວ່ານີ້. ກ່ອນອື່ນກໍຂໍກ່າວຄຳວ່າຂອບໃຈ ແລະ ສະບາຍດີ.